ເປັນແຖວຕາມຊອກເລີຍ. ປາດ ພີ່ນ້ອງເອີຍ ໄວອີ່ຫຼີພີ່ນ້ອງ ເຂົາເຈົ້າດຳນາພີ່ນ້ອງເອີຍ. ດົກອີ່ຫຼີພີ່ນ້ອງເອີຍ ເຮັດງານ. ບັກຫຼ້າຄືດຸແທ້ ນ້ອຍໆຍັງດຸດັນຂັດແຂງອີ່ຫຼີ. ມາປ້ອນໃຫ້ອ້າຍ ພີ່ນ້ອງເອີຍ ພີ່ ງາມບໍ່ພີ່ນ້ອງເອີຍ ພີ່. ບັນຍາກາດຍາມທ່ຽງທ່ານຜູ້ຊົມ. ຕົວເອງນາຍເດີນຕຣຸງລະນະ ເດີນດຳລະ. ອີ ອີຍັງດຳ. ອໍ ນາດຸນລະ. ດຸນ. ໂອ້ ທາງພີ່ນ້ອງບ້ານເພິ່ນສ່ວນຫຼາຍເຂົາເຈົ້າກໍຊ່ວຍກັນພີ່ນ້ອງເອີຍ ຖ້າຜູ້ໃດດຳກ່ອນເຂົາເຈົ້າກໍ ສະບາຍແລ້ວນີ້ ຜູ້ໃດດຳກ່ອນເຂົາໄປຊ່ວຍຜູ້ນັ້ນກ່ອນພີ່ນ້ອງເອີຍ ແລ້ວຫຼັງຈາກນັ້ນເຮົາແລ້ວກໍໄປຊ່ວຍອີກຜູ້ເຮືອນຄອບຄົວອື່ນຕໍ່ ທ່ານຜູ້ຊົມເອີຍ ກໍສະບາຍພີ່ນ້ອງເອີຍ ເຮົາກໍບໍ່ນ້ອຍ. ກິນເຂົ້າເຮືອນໃຜເຮືອນມັນ. ກິນເຂົ້າເຮືອນໃຜເຮືອນມັນ ຢາກ ຢາກລະ ກິນ ແບບວ່າ ສະບາຍເນາະ. ກິນພັກຜ່ອນເມື່ອຍແລ້ວບັດນີ້. ໂອ້ ຊ່ວຍກັນ ໂອ້ ເນາະ ຄິດວ່າແບບວ່າເຮົາໄປຊ່ວຍເຂົາ ແລ້ວໄປອັນນັ້ນ ແລ້ວຊິເມືອກິນເຂົ້າເຮືອນນຳເຮືອນເຂົາເລີຍ ບໍ່ແມ່ນເນາະ. ກິນເຮືອນໃຜເຮືອນມັນ. ໂອ້ ບັດເຮົາ ສະບາຍດີ. ຫາກລ້ຽງຕື່ມເນາະ ຊຳ 10 20 ຄົນແບບ ເລັກໆນ້ອຍໆເດ້. ສະດວກຊື້ ຊຳຊື້ 1 ໂລ 2 ໂລ ອະໄລ. ໂອ້ ກໍສະບາຍໄດ໋ເນາະ. ຮອດໂມງແລ້ວກໍໄດ້ມາດຳຕໍ່ເນາະ ມາເຮັດຕໍ່ ຮອດເວລາເລີກກໍເລີກພີ່ນ້ອງ. ໂອ້ ສະບາຍ ທາງພີ່ນ້ອງບ້ານເພິ່ນພີ່ນ້ອງເອີຍ ກໍຊ່ວຍກໍຊ່ວຍເບິດຄອບຄົວກໍໄດ້ມາ ແລ້ວເຮົາກໍເອົາບັດເຂົາດຳ ເຮົາກໍມາແທນແຮງງານເຂົາຄືນເນາະ. ໄດ້ມາດຳມື້ນີ້ພີ່ນ້ອງເອີຍ ພີ້ແຫຼະ ຕອນນີ້ກໍລ້ຽນມັດກ້າປະໄວ້ຕາມໄຮ່ນາທີ່ເຮົາຄາດໄວ້ແລ້ວພີ່ນ້ອງເອີຍ ແຕ່ນີ້ ພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ. ກະມື້ນີ້ກະຊິມາອັບເດດການຫຼົກກາດພີ່ນ້ອງເອີຍ ແລ້ວກະການດຳໄຮ່ດຳນາຂອງລຸງເພິ່ນ ທ່ານຜູ້ຊົມເອີຍ. ກະເຮົາກໍໄດ້ຊ່ວຍກັນເລີຍພີ່ນ້ອງເອີຍ ເພາະວ່ານາຢູ່ຕິດກັນພີ່ນ້ອງເອີຍ ກະດຳນາຊ່ວຍກັນ. ມື້ນີ້ກະດຳນາເພິ່ນກ່ອນພີ່ນ້ອງເອີຍ ກະຫຼັງຈາກນັ້ນກະ ຖ້າວ່າເພິ່ນແລ້ວກະຊິໄດ້ດຳນາເຮົາຕໍ່ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຊິມາຖ່າຍພີ່ນ້ອງເພິ່ນໄດ້ຫຼົກກ້າມື້ນີ້ ທ່ານຜູ້ຊົມເອີຍ. ເກືອບເສັດແລ້ວເດ້. ພີ່ນ້ອງເອີຍ ເພິ່ນກໍໄດ້ມາຄືກັນພີ່ນ້ອງ ມື້ນີ້ມາຫຼົກກ້າ. ທາງນີ້ສີ່ຄົນຫຼົກກ້າພີ່ນ້ອງ ກະມີຄົນດຳຫຼາຍພຸ້ນ ກະຍັງລ້ຽນກັນຢູ່ຕາມນາທີ່ເຮົາຄາດໄວ້ ທ່ານຜູ້ຊົມເອີຍ. ສະບາຍໂຫ. ພີ່ນ້ອງເອີຍ ເພິ່ນມາແຕ່ໄກເດ້ພີ່ນ້ອງເອີຍ ສອງຄົນ ອັນນີ້ ຈັກອາຈັກເອື້ອຍເນາະ ເອີ້ນເອື້ອຍກໍໄດ້ນະ. ສອງຄົນເພິ່ນມາແຕ່ໄກພຸ້ນແຫຼະ ມາແຕ່ອັນນັ້ນ ນ້ຳກົງພຸ້ນພີ່ນ້ອງເອີຍ ມາແຕ່ໄກ ທ່ານຜູ້ຊົມເອີຍ. ສ່ວນໃສ່ໝວກ ຄົນທາງນີ້ສາວຫຼ້າເພິ່ນ ທ່ານຜູ້ຊົມເອີຍ. ເບິ່ງກ້ອງແດ່ຫຼ້າເອີຍ. ເພິ່ນໄດ້ອັນນີ້ພີ່ນ້ອງເອີຍ. ຄືຊິແມ່ນເມື່ອຍແຮງ ເພິ່ນບໍ່ຢາກເບິ່ງກ້ອງເບິ່ງອີ່ສັງ. ຫິວເຂົ້າແລ້ວບໍ່ຈັກ. ເຈັບແອວ ອໍ. ຄວັນກຸ້ມໆເດ້. ບໍ່ເປັນຫຍັງ. ທາງນັ້ນບໍ່ສູບຢາບໍ່? ບໍ່ສູບຢາບໍ່ເພິ່ນ? ໃຫ້ອາສູບແດ່ກອກ ລອງເບິ່ງ. ພີ່ສາວຫຼ້າເພິ່ນມັດກ້າຍພີ່ນ້ອງພີ່. ໂອ້ ເຮັດຈົບເຮັດງາມອີກ. ໂອ້ ມັດບາດດຽວໂລດ. ໂອ້ ວິທີມັດກ້າຂອງເພິ່ນ ທ່ານຜູ້ຊົມເອີຍພີ່. ປາ ພີ່ນ້ອງ ຫາກໍໄດ້ຫ້າມັດພີ່ນ້ອງ. ງາມບໍ່ພີ່ນ້ອງເອີຍ? ບັນຍາກາດຍາມທ່ຽງທ່ານຜູ້ຊົມ ຕອນນີ້ກໍ 11 ໂມງພີ່ນ້ອງເອີຍ 11 ໂມງກັບ 11 ນາທີທ່ານຜູ້ຊົມເອີຍ. ຕົວເອນາຍດັນຕຣຸງລະນະ ດັນດຳລະ. ອີ ຍັງດຳ. ອໍ ນາດຸນລະ. ດຸນ ໂອ້ ເດ ປະເອບຣາ. ບຣາຕຸນເດ ບຣາສາ. ສະບາຍປະເອນີ້. ສະບາຍແລ້ວນີ້ ປະນີ້ກອງຊອງແລ້ວ ຄັນອີຊອງນີ້ອີດັງແລ້ວ ອີດາວແລ້ວ. ອີລາວປະຕື ອີເຈດອກຕາມບຣາງ. ປະນີ້ຊອງກໍດັງນະ ດັງຍາກຊ້ຳນະ. ພີ່ນ້ອງເອີຍ ທາງພີ່ນ້ອງບ້ານເພິ່ນສ່ວນຫຼາຍເຂົາເຈົ້າກໍຊ່ວຍກັນພີ່ນ້ອງເອີຍ ຖ້າຜູ້ໃດດຳກ່ອນເຂົາເຈົ້າກໍ ສະບາຍແລ້ວນີ້ ຜູ້ໃດດຳກ່ອນເຂົາໄປຊ່ວຍຜູ້ນັ້ນກ່ອນພີ່ນ້ອງເອີຍ ແລ້ວຫຼັງຈາກນັ້ນເຮົາແລ້ວກໍໄປຊ່ວຍອີກຜູ້ເຮືອນຄອບຄົວອື່ນຕໍ່ ທ່ານຜູ້ຊົມເອີຍ ກໍສະບາຍພີ່ນ້ອງເອີຍ ເຮົາກໍບໍ່ໄດ້ຈ້າງບໍ່ໄດ້ອັນນັ້ນພີ່ນ້ອງເອີຍ ມີແຕ່ເຮົາລ້ຽງເຂົ້າ ພີ່ນ້ອງເພິ່ນໄດ້ມາຊ່ວຍຊື່ໆ ພີ່ນ້ອງເອີຍ. ກິນເຂົ້າເຮືອນໃຜເຮືອນມັນ. ກິນເຂົ້າເຮືອນໃຜເຮືອນມັນ ຢາກ ອໍ ຢາກລະ ກິນ ແບບວ່າ ໂອ້ ສະບາຍເນາະ ກິນພັກຜ່ອນເມື່ອຍເລີຍບັດນີ້. ໂອ້ ຊ່ວຍກັນ ໂອ້ ເນາະ ຄິດວ່າແບບວ່າເຮົາ ອັນ ໄປຊ່ວຍເຂົາ ແລ້ວໄປອັນນັ້ນ ແລ້ວຊິເມືອກິນເຂົ້າເຮືອນນຳເຮືອນເຂົາເລີຍ ບໍ່ແມ່ນເນາະ. ກິນເຮືອນໃຜເຮືອນມັນ. ໂອ້ ບັດເຮົາ ສະບາຍດີ ຫາກລ້ຽງຕື່ນ ຊຳ 10 20 ຄົນ ແບບ ເລັກໆນ້ອຍໆເດ້ ສະດວກຕື່ ຊຳຊື້ 1 ໂລ 2 ໂລ ອະໄລ. ໂອ້ ກໍສະບາຍໄດ໋ເນາະ. ຮອດໂມງແລ້ວກໍໄດ້ມາດຳຕໍ່ເນາະ ມາເຮັດຕໍ່ ຮອດເວລາເລີກກໍເລີກພີ່ນ້ອງ. ໂອ້ ສະບາຍ ທາງພີ່ນ້ອງບ້ານເພິ່ນພີ່ນ້ອງເອີຍ ກໍຊ່ວຍ ກໍຊ່ວຍເບິດຄອບຄົວກໍໄດ້ມາ ແລ້ວເຮົາກໍເອົາບັດເຂົາດຳ ເຮົາກໍມາແທນແຮງງານເຂົາຄືນເນາະ. ສະ ສະບາຍຕິ. ມາທາງນີ້ນີ້ ໂອ້ຍ ພີ່ນ້ອງເອີຍ ສ່ວນຫຼາຍກໍມີແຕ່ສ່ອງເອົາ ກໍຄືທາງນີ້ມັນໄກແດ່ພີ່ນ້ອງເອີຍ ເຮືອນຊານບ້ານຊ່ອງເຂົາເຈົ້າຢູ່ບ້ານຢູ່ເມືອງ. ນີ້ແຫຼະ ທ່ານຜູ້ຊົມ ເຮົາມາເບິ່ງທາງນີ້ພີ່ນ້ອງເອີຍ ກະຢາຍປະໄວ້ຕາມໄຮ່ນາພີ່ນ້ອງເອີຍ ກະຫຼາຍມັດ ທ່ານຜູ້ຊົມເອີຍ ຢາຍປະໄວ້ ຖ້າພີ່ນ້ອງເພິ່ນທາງນັ້ນດຳແລ້ວ ແລ້ວເຮົາກະມາ ແລ້ວກະມາດຳທາງນີ້ ທ່ານຜູ້ຊົມເອີຍ. ດຽວອີກຈັກໜ່ອຍພີ່ນ້ອງເອີຍ ນ້ອຍບ່າວລາວໃຕ້ຈະໄດ້ຖ່າຍພາບບັນຍາກາດການດຳໄຮ່ດຳນາຂອງພີ່ນ້ອງເພິ່ນໄດ້ມາດຳມື້ນີ້ພີ່ນ້ອງເອີຍ. ພີ້ແຫຼະ ຕອນນີ້ກະລຽນມັດກ້າປະໄວ້ຕາມໄຮ່ນາທີ່ເຮົາຄາດໄວ້ແລ້ວພີ່ນ້ອງເອີຍ ແຕ່ນີ້ຮອດພຸ້ນ 10 ໄຮ່ ທ່ານຜູ້ຊົມເອີຍ. ກະຍັງທາງໂຄ້ງພີ່ນ້ອງເອີຍ ພຸ້ນແຫຼະທາງນັ້ນ ທ່ານຜູ້ຊົມເອີຍ ກະຍັງບໍ່ຫຼາຍປານໃດ ທ່ານຜູ້ຊົມເອີຍ. ເຂົາເຈົ້າກະຍັງດຳໄຮ່ໜຶ່ງເບິດແລ້ວ ກະຊິໄດ້ມາດຳໄຮ່ຢູ່ນີ້ຕໍ່ ທ່ານຜູ້ຊົມເອີຍ. ກະນ້ອຍບ່າວລາວໃຕ້ກະບໍ່ໄດ້ດຳມື້ນີ້ພີ່ນ້ອງເອີຍ ກະມີແຕ່ຄາດນາສີ່ໄຮ່ ກະຊິໄດ້ຂຶ້ນມາພີ່ນ້ອງເອີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍມາໄຮ່ມານາພີ່ນ້ອງເອີຍ ມາດຳໄຮ່ດຳນາພີ່ນ້ອງເອີຍ. ກໍມື້ນີ້ກໍເປັນມື້ແລກພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ກໍໄດ້ມາດຳໄຮ່ດຳນາ ທ່ານຜູ້ຊົມເອີຍ. ກໍເປັນມື້ແລກທີ່ພວກເຮົາໄດ້ລິເລີ່ມດຳ ປັກດຳເຂົ້ານາປີ ທ່ານຜູ້ຊົມເອີຍ. ກໍຊິໄດ້ມາອັບເດດໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍ. ກໍມື້ນີ້ກໍບໍ່ແມ່ນວ່າດຳນາທາງນ້ອຍບ່າວລາວໃຕ້ດອກພີ່ນ້ອງເອີຍ ເປັນດຳນາລຸງເພິ່ນພີ່ນ້ອງເອີຍ. ເຮົາກໍໄດ້ຊ່ວຍເພິ່ນດຳນາພີ່ນ້ອງເອີຍ. ກໍຫຼັງຈາກເພິ່ນຊິໄດ້ ເພິ່ນແລ້ວ ຫຼືວ່າເພິ່ນບໍ່ມີນ້ຳ ເບິດນ້ຳແລ້ວ ກໍຊິໄດ້ມາດຳນາຂອງພວກເຮົາຕໍ່ ທ່ານຜູ້ຊົມເອີຍ. ຕອນນີ້ກໍກຳລັງຫຼົກກ້າພີ່ນ້ອງເອີຍ ກໍມີອີກກຸ່ມໜຶ່ງພີ່ນ້ອງເອີຍ ກໍເຂົາເຈົ້າກໍໄດ້ອັນນັ້ນພີ່ນ້ອງ ເຂົາເຈົ້າກໍໄດ້ດຳນາພີ່ນ້ອງເອີຍ. ກໍແບ່ງກັນພີ່ນ້ອງເອີຍ ຫຼົກກ້າກໍສີ່ຄົນພີ່ນ້ອງເອີຍ ແລ້ວກໍທາງນັ້ນເຂົາເຈົ້າກໍດຳນາຫຼາຍຄົນເຕີບພີ່ນ້ອງເອີຍ. ກໍຈັກໜ້ອຍກໍຊິໄດ້ມາຕິດຕາມຮັບຊົມພີ່ນ້ອງເອີຍ. ກໍເປັນຄລິບແລກພີ່ນ້ອງ ທີ່ເຂົາເຈົ້າໄດ້ FC ຊິໄດ້ເບິ່ງແບບວ່າຄລິບທີ່ນ້ອຍບ່າວລາວໃຕ້ກໍໄດ້ຖ່າຍແບບວ່າການຮັບຈ້າງ ຫຼືວ່າຄ່າແຮງການດຳນາວ່າວັນໜຶ່ງມັນຈະຖືກເທົ່າໃດພີ່ນ້ອງເອີຍ. ກໍມາລຸ້ນເບິ່ງລຸ້ນຊົມນຳກັນ ແລ້ວກໍມາຮັບຟັງນຳກັນພີ່ນ້ອງເອີຍ ວ່າຄົນໜຶ່ງເຂົາຈ້າງວັນໜຶ່ງລາຄາເທົ່າໃດພີ່ນ້ອງເອີຍ ຕໍ່ວັນ. ພຸ້ນແຫຼະພີ່ນ້ອງເອີຍ ເປັນແຖວກ້າພີ່ນ້ອງເອີຍ ປະຕາມໄຮ່ນາພີ່ນ້ອງ. ພຸ້ນທ່ານຜູ້ຊົມເອີຍ ທາງນັ້ນພຸ້ນແຫຼະ ທ່ານຜູ້ຊົມ ເຂົາເຈົ້າກໍຍັງກຳລັງດຳມາທາງນັ້ນ ທ່ານຜູ້ຊົມເອີຍ. ພີ້ ນີ້ແຫຼະ ທາງນີ້ທ່ານຜູ້ຊົມເອີຍ. ໂອ້ ເບື້ອງລະສາມມັດເລີຍເນາະ. ແຮງ ແຮງຫຼາຍ ເກັ່ງ ເກັ່ງ ຈ່າຍໄວ້ສະບາຍ. ເຂົາເຈົ້າກໍພວກດຳກໍມີແຕ່ດຳເນາະ ພວກຂົນກໍມີແຕ່ຂົນສະບາຍ. ນີ້ແຫຼະພີ່ນ້ອງ ພໍ່ເພິ່ນໄດ້ຂົນໄວ້ ລຽນໄວ້ ເປັນແຖວ ເປັນແຖວ ທ່ານຜູ້ຊົມເອີຍ. ເພື່ອຄວາມສະດວກສະບາຍທ່ານຜູ້ຊົມເອີຍ ເພາະວ່າຜູ້ດຳກໍມີແຕ່ດຳ ຜູ້ຂົນກ້າກໍມີແຕ່ຂົນກ້າ ມັນສະບາຍພີ່ນ້ອງເອີຍ. ຜູ້ດຳກໍບໍ່ໄດ້ເອົາກ້າມາແຕ່ບ່ອນຫຼົກພີ່ນ້ອງເອີຍ. ບັກຫຼ້າຄືດຸແທ້ ນ້ອຍໆຍັງດຸດັນຂັນແຂງອີ່ຫຼີ. ມາ ປ້ອນໃຫ້ອ້າຍ ມ່ວນ ມາ ດຸອີ່ຫຼີພີ່ນ້ອງເອີຍ ພີ່ ເນົາກາງເລີຍ ເຕາະຈິຈ້ອງເນົາກາງ ແມ່ນເອົາບໍ່ອີ່ບໍ່ ແມ່ນຢູ່ນັ້ນສຸກເກັບນະ. Chỉ có mò là hẳn. Tôi nè. Con, chỉ có mò. Ồ, ດຸບາດນີ້ ດຸມາດນະ. 10 ປີພີ່ນ້ອງ. ໂອ້ ພີ່ນ້ອງ ດຸອີ່ຫຼີ ທ່ານຜູ້ຊົມ. ເດັກນ້ອຍເພິ່ນເຮັດວຽກເຮັດງານພີ່ນ້ອງ. ດຸອີ່ຫຼີພີ່ນ້ອງ ເຮັດງານພີ່ນ້ອງເອີຍ ຂົນກາ ບໍ່ຢູ່ບໍ່ເຊົາເດ້ພີ່ນ້ອງເອີຍ. ໂອ້ ພີ່ນ້ອງ ເປັນແຖວຕາມຊອກເລີຍ. ປ້າ ພີ່ນ້ອງ ໄວອີ່ຫຼີພີ່ນ້ອງ ເຂົາເຈົ້າດຳນາພີ່ນ້ອງເອີຍ. ໄວອີ່ຫຼີພີ່ນ້ອງ.